ເຮືອນເປັນໄມ້ພ້ອມ. ຂ້າພະເຈົ້າ ຕິ່ງມົງເນາະ ກະຢູ່ກັບທີມງານໄທບ້ານທ່າເດື່ອ ແລ້ວກະອັນນີ້ກະຄືຜູ້ປະສົບໄພຢູ່ທີ່ບ້ານທ່າພະເນາະ ທີ່ວ່າໄຟໄໝ້ຫຼັງຄາເຮືອນຫ້າຫຼັງຄາເນາະ ແລ້ວກະອັນນີ້ກະຄືແຕ່ລະຄົນເນາະ ກະຈະຖາມວ່າໄດ້ຫຍັງອອກມາແດ່ເນາະ. ເອົາ ສະບາຍດີເນາະ ອັນທີ່ວ່າໄຟໄໝ້ບ້ານໄໝ້ເຮືອນເນາະ ເພາະວ່າກະສຸດຂີດເນາະ ຖືວ່າບໍ່ໄດ້ຫຍັງເນາະ ຄືວ່າຢ້ານ ບໍ່ກ້າເຂົ້າໃກ້ໄຟວ່າຊັ້ນຊະ ເພາະວ່າມັນເກີດຮຸນແຮງຫຼາຍ ກະບໍ່ເຄີຍຮູ້ເຄີຍເຫັນວ່າມັນຊິເປັນແບບນີ້ເນາະ ເພາະວ່າສຸດຄວາມສາມາດແລ້ວ ເພາະວ່າໄວເກີນ ມັນກະມີລົມ ມີອຸປະສັກຫຼາຍຢ່າງ ຄົນງານກະບໍ່ມີແດ່ ມີແຕ່ລູກແຕ່ເຕົ້ານີ້ແຫຼະ ນຳກັນນີ້ແຫຼະ ມັນໄໝ້ສາມຫຼັງບາດດຽວ ບໍ່ຈັກໃຜຊິຊ່ວຍໃຜເນາະ. ໂອ້ຍ ເຂົ້າແມ່ 30 ບໍ່ໄດ້ຫຍັງເລີຍລູກເອີຍ ບໍ່ໄດ້ຫຍັງຈັກຢ່າງ ບໍ່ມີໃຜຊ່ອຍ ມີແຕ່ຜົວກັບເມຍ ລູກກໍໄປເຮັດວຽກ ຊ່ອຍແມ່ແດ່ເດີລູກເອີຍ ຜູ້ໃດທຸກຄົນ ບໍລິສັດຜູ້ໃດຊ່ອຍລູກຊ່ອຍເມຍ ຊ່ອຍເບິດທຸກຜູ້ທຸກຄົນເດີ ໄດ້ແຕ່ເສື້ອຄາຄີງ ບໍ່ໄດ້ອີ່ຫຍັງເລີຍ. ສະບາຍດີເນາະ ອັນນີ້ເຮົາໃນນາມການຈັດຕັ້ງຂອງບ້ານເນາະ ເປັນຮອງນາຍບ້ານບ້ານທ່າພະວ່າຊັ້ນຊະ ແລ້ວບັດນີ້ການທີ່ວ່າເກີດໄຟນັ້ນ ກໍເກີດຢູ່ກັບຄຸ້ມເຮົາເນາະ ມັນເກີດມາແບບໄວວາ ແບບກະທັນຫັນ ແບບເອົາຫຍັງບໍ່ທັນເລີຍ ເຂົາເຈົ້າກໍໄດ້ວ່າຊັ້ນຊະ ການທີ່ວ່າເກີດຂຶ້ນມານີ້ກໍລຸກຂຶ້ນມາ 15 ນາທີກໍສາມຫຼັງ ກໍດີແຕ່ວ່າໄທເຮົານີ້ກໍປະສົມປະສານເນາະ ກັບທາງຂັ້ນເທິງ ທາງການຈັດຕັ້ງ ການນຳຂອງເມືອງບໍ ຂອງບ້ານ ຂອງກຸ່ມ ແລ້ວກໍໂທປະສານຫາອັນໜ່ວຍກູ້ໄພຂອງໄທເຮົາເນາະ ເພິ່ນມານີ້ກໍຖືວ່າແມ່ນທັນການ ກໍວ່າແມ່ນທັນນີ້ ມັນໄວເກີນໄປ ແຕ່ວ່າເຂົາເຈົ້າມາຊ່ວຍດັບຊ່ວຍມອດ ສາມສີ່ຫຼັງ ເຂົາເຈົ້ານີ້ແມ່ນບໍ່ໄດ້ຫຍັງເບິດເລີຍ ຜູ້ນີ້ກໍແມ່ນປັ່ນເຂົ້າມາໃໝ່ໆ ວ່າຊັ້ນຊະ ໄດ້ເຂົ້າສາມສີ່ສິບເປົາ ກໍເອົາໄວ້ ກໍແມ່ນໄຟໄໝ້ ກໍບໍ່ໄດ້ຫຍັງ ຜູ້ນີ້ລະແມ່ນຂາຍເຂົ້າ ເງິນຂາຍເຂົ້າກັບເຂົ້າໄວ້ໃນເຮືອນກໍແມ່ນເບິດເນາະ ເພາະວ່າມັນໄວເກີນໄປ ສະນັ້ນລະກໍເຮັດແນວໃດກໍຢ່າເນາະ ພໍ່ແມ່ປະຊາຊົນ ຍາດຕິພີ່ນ້ອງເຮົາກໍຖືກປະສົບການແນວນີ້ແລ້ວ ກໍຢາກຂໍຄວາມຊ່ວຍເຫຼືອຈາກທາງຂັ້ນເທິງເນາະ ຫຼືວ່າທັງເບິດປະເທດເຮົາຫັ້ນລະໄປ ທ່ານການນຳຂອງເຮົາເນາະ ບໍ່ວ່າຂັ້ນເມືອງຂັ້ນຫຍັງເນາະ ທີ່ວ່າກໍຂໍຄວາມຊ່ວຍເຫຼືອນຳເພິ່ນລະ ເປັນສັງກະສີບໍ ຫຼືວ່າເປັນອີ່ຫຍັງຫັ້ນນະເນາະ ພໍໄດ້ຊົນ ຫຼືວ່າເຄື່ອງນຸ່ງຫົ່ມເນາະ ຕູ້ນີ້ກໍຫຼານໄປໂຮງຮ່ຳໂຮງຮຽນນີ້ນະ ຕູ້ນີ້ກໍໄປເບິດ ບໍ່ມີຫຍັງຈັກຢ່າງ ໄຟໄໝ້ເບິດ ເປັນກະເປົາບໍ ເຄື່ອງນຸ່ງຂອງຖືນະ ທຸກຢ່າງເດີ. ສະຫຼຸບເນາະ ທີ່ວ່າຄວາມຊ່ວຍເຫຼືອເບື້ອງຕົ້ນນີ້ ທີ່ວ່າທາງຄອບຄົວຜູ້ປະສົບໄພເນາະ ທີ່ວ່າເພິ່ນຢາກໄດ້ກໍຄືເຂົ້າສານອາຫານແຫ້ງ ເປັນເຄື່ອງນຸ່ງຫົ່ມເນາະ ຫຼືວ່າເປັນສັງກະສີ ເປັນປູນ ເປັນອີ່ຫຍັງເນາະ ແລ້ວກະເປັນປັດໄຈທີ່ວ່າຢາກຊ່ອຍເຫຼືອທາງຜູ້ປະສົບໄພນີ້ ດຽວພວກເຮົາຈະຂຶ້ນໄວ້ໃຫ້ເນາະ. ບ້ານທີ່ເກີດເຫດເນາະ ແມ່ນເປັນບ້ານທ່າພະ ຮ່ອມ 14 ໜ່ວຍ 1 ເນາະ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນນີ້ແຫຼະ. ຂໍໃຫ້ພວກແມ່ສູ້ໆເດີ ວ່າລູກຈະບໍ່ ປະຊາຊົນຄົນລາວເຮົາຈະບໍ່ຖິ້ມກັນເດີແມ່ເດີ ຂໍໃຫ້ທຸກຄົນສູ້ໆ ໂດຍ ພວກແມ່ກໍພາກັນສູ້ໆເດີ ໂດຍ ລູກໆຈະເປັນກຳລັງໃຈໃຫ້ໝວດແມ່ ໂດຍ ເພິ່ນກໍຕ້ອງການສັງກະສີເນາະ ສັງກະສີ ຫຼືເປັນເງິນ ເປັນເງິນ ເປັນປັດໄຈທຸກສິ່ງທຸກຢ່າງລະ ພໍເພິ່ນໄດ້ມາ ສັງກະສີກໍເອົາມາ ໄດ້ມາປຸກຕູບຢູ່ໃຫ້ໄວ້ຊົນຮົ່ມຊົນຫຍັງເນາະແມ່ເນາະ ມັນກະຄອຍສູ້ໆກັນໄປ. ກະສະຫຼຸບຄລິບກະຄື ຕອນນີ້ກະທາງພີ່ນ້ອງເພິ່ນກະຕ້ອງການແຄ່ຄວາມຊ່ວຍເຫຼືອເບື້ອງຕົ້ນ ກະຄືເປັນເຂົ້າສານອາຫານແຫ້ງເນາະ ເປັນເຄື່ອງນຸ່ງຫົ່ມ ສັງກະສີ ເປັນຫຍັງກະໄດ້ທີ່ວ່າ ແລ້ວຜູ້ໃດບໍ່ສະດວກທີ່ຈະເອົາເປັນເຄື່ອງເປັນນີ້ ກະເອົາເປັນເງິນສົດກະໄດ້ ດຽວເຮົາຊິຂຶ້ນບັນຊີໄວ້ໃຫ້ເນາະ ເພາະວ່າບໍ່ຢາກໃຫ້ເກີດເນາະ ກະເສຍໃຈນຳຄອບຄົວຜູ້ທີ່ວ່າເກີດແບບນີ້ອີ່ຫຼີ ກະເສຍໃຈນຳເນາະ ໂດຍທາງເຮົາກະພະຍາຍາມຈະຊ່ວຍເທົ່າທີ່ຈະຊ່ວຍໄດ້ ແລ້ວກະວິງວອນທຸກຄົນທີ່ມີປັດໄຈກະຊ່ວຍເຫຼືອເພິ່ນໄດ້ເນາະ ຕາມທີ່ເຫັນນີ້ແຫຼະ ຂອບໃຈເຈົ້າ ຂອບໃຈຫຼາຍໆ ໂດຍ ສູ້ໆເດີ.